ມາ ມາ ມາ. ບໍ່ໄດ້ແມງດານີ້ ບໍ່ໄດ້ຂຶ້ນຈັກນີ້. ຊິເມືອເວົ້າຫຍອກບ່າວຍາວອີກ. ໂອ້ ແຕ່ວ່າມື້ນີ້ເພິ່ນໄດ້ເຮັດໄຂ່ເດ້ພີ່ນ້ອງເນາະ. ເອົ້າ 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 ເຮີ້ຍ ຢ່າມາ ຢ່າມາ. ໄວ້ໃຫຍ່ຢູ່ປາກຄອງເນາະ ແລ້ວມາກະຕອກມາ. ນີ້ໆໆ ພີ່ນ້ອງເນາະ ແມງຕັບເຕົ່າອອກລູກທາງຫຼັງ. ນີ້ລະເລືອກເອົາໃໝ່ເດີ. ອັນໃຫ້ເຖົ້າແມ່ເຮັດໃຫ້ເນາະແມ່ເນາະ. ມີອີ່ຫຼີບໍ່ນ້ອຍແມງດານະ? ຢ່າໄປລົງແຮງເດ້ ຊ່ຳມັນມີໄຂ່ນະ. ມີຫອຍເດ້. ເອົາ ສະບາຍດີກ່ອນ. ສະບາຍດີ. ໂດຍເນາະ. ເອົາ ຫອຍກໍຈັກວ່າອອກຫຼາຍແລ້ວຈັກ. ເອົາເບິດອ້າຍນະ ໃນເຮືອນນະກິນ. ເອົາບໍ່? ເອົາແລ້ວເນາະ. ໂອ້ ມີບໍ່ລະ? ມີ. ໂອ້ ແກງຢູ່ຜັກຂີ້ເຫຼັກ. ວ່າໄງ? ອັນ ແມ່ເອີຍ ເດ້ເນາະ. ເອົາມາ ມາ ຫອຍກໍເອົາ ເອົາເບິດນີ້ ຕົ້ມເບິດເດີ. ອີກນາທີນີ້ກິນໄດ້ເບິດ ຖ້າສົດຊື່ນ. ເຮີ້ຍ ແມງດາບໍ່? ເອົາເລີຍ ມຶງເອົາໃສ່ ເອົາຢູ່ເດ້. ເຫັນວ່າເພິ່ນງຸມແມງດານະ ມັນຕ້ອງມີໄຂ່ມັນ ບໍ່ແມ່ນໂຕຊິສວມໆໄປຫາງຸມແນວນັ້ນ. ບໍ່ແມ່ນລະ ມັນຄືຊິເກີດ. ອ້າວ ຫຍັງເຮີ້ຍນະ ພອຍຫຍັງນະ? ພອຍນ້ຳ. ມັນແຕ່ພີ້ບໍ່? ນ້ອງນ້ອຍງຸມເອົາ. ພີ່ນ້ອງເນາະ ເບິ່ງ ຊິເບິ່ງວ່າຊິສົມເພິ່ນຂີ້ໝູ່ບໍ່ ພີ່ນ້ອງເອີຍ. ເພິ່ນວ່າ ລະຮວກກະຫຼາຍ ແມງກະດາກະມີ ເພິ່ນວ່າ. ລອງເບິ່ງ ລອງເບິ່ງ ຊິໄດ້ກິນນຳບໍ່ມື້ນີ້? ນ້ຳໂຂງ ວາງຫອຍ ເລີບອັນຫຍັງ? ຢ່າຟ້າວຕີງແຮງຫຼາຍ ແມງກະດານະ ຖ້າວ່າມັນມີດີ. ບໍ່ ນັ້ນໆໆ ແຕ່ເກົ່າເຈົ້າຊ້ອນກໍໄດ້ຢູ່ແລ້ວແມ່. ໄດ້ຫັ້ນແຫຼະລູກເອີຍ ບາດນີ້ເອົາໄດ້ນີ້ ແມງກະດານະ. ໂດຍ. ເອົາ ຊ້ອນ ເອົາ ຍ່ອງຢູ່ ຍ່ອງຢູ່. ເອົາ ພີ່ນ້ອງເອີຍເນາະ ຄລິບນີ້ກະຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ. ຄລິບນີ້ກໍພາກັນມາລົງໜອງ ພີ່ນ້ອງເນາະ ແມ່ນ້ອງນ້ອຍກັບນ້ອງນ້ອຍ ຊິສອດລະຮວກເນາະ ແລ້ວກໍງຸມຫອຍ ແລ້ວກໍສອດຫາແມງດາ ເພິ່ນວ່າ. ອ້າວ ບໍ່ຮູ້ວ່າຫຼາຍຫຼືຫອຍ. ເອົາ ເອົາ ເອົາ. ອັນນີ້ຕັ້ງໃຫ້ມືໃໝ່. ຮະ ໄປ ມາແລ້ວຈະງຸມຫຼັງ. ປວດແລ້ວຫາ ປວດແລ້ວຫາ. ເອົາ ເຈົ້າລອງເຮັດຄືເຮົາເວົ້າເບິ່ງແມ່ ອັນສອນຄົນດຽວວ່າເຮັດຈັບຫຼັງຫັ້ນນະ. ພີ້ໆ ຊັດເອົາມາສູ່ເພິ່ນພີ້. ບໍ່ ສຽງເຮີ້ຍ. ຖ້າມີສົ່ງມີຫຍັງກໍຊິລົງນຳອີ່ດອກ ບໍ່ຕ້າກໍໄດ້. ໂອ້ ເນາະ. ໄດ້ທັງພໍ່ຫາ. ບໍ່ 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 ບໍ່. ໄປແລ້ວ ນ້ອງນ້ອຍທ້ອງແລ້ວລູກເອີຍ. ເອົາ ມື້ວານນີ້ເຈົ້າເອົານ້ຳໄຂ່ນີ້ບໍ່? ບໍ່ນະ. ໂອ້ ຈັກວ່າຢູ່ນີ້. ໂອ້ ຍັງພໍຢູ່ໂລດນີ້. ນີ້ໆໆ ພີ່ນ້ອງເນາະ ໄຂ່ແມງກະດານະ ມັນຕໍ່ນະ. ນັ້ນໆໆໆ ເອົາໃຫ້ມັນໄດ້ເດີ. ແມ່ກັບລູກເພິ່ນເຫັນແລ້ວ ພີ່ນ້ອງເອີຍ. ອ້າວ ລົງນ້ຳບໍ່ປຽກ ຖ້າລົງນ້ຳບໍ່ປຽກນີ້ ງຶດໜ້ອຍໄວ້ກັນ ເມືອໂລດກັນ ຖ້າລົງນ້ຳບໍ່ປຽກນີ້ ຈັກຊິໄປມຸດດິນໄດ້ຢູ່ໃສແຫຼະ. ລົງນ້ຳບັດຈົ່ມປຽກ ບູ້ຍ. ລົງນ້ຳບັດຈົ່ມປຽກ. ໄອ້ເບີຍ ເຈົ້າຈະປ່ອຍແລ້ວປາແມ່? ໂອ້ ປ່ອຍກັບປາຖົງດຽວລູກເອີຍ. ນີ້ເດີ ຂຶ້ນມາແຈນີ້. ເອົາ ແຕ່ເກົ່າປ່ອຍ ແຕ່ເກົ່າປ່ອຍຈັກຖົງ? ແຕ່ເກົ່າໝົດ 250,000. ແມ່ບໍ່ມີເງິນ. ຍັງຄືໄດ້ແມ່. ແມ່ບໍ່ມີເງິນ. ກິນນຳກັນເດີ. ໂພດໂພເນາະ. ມາ ມາ ມາ. ບໍ່ໄດ້ແມງດານີ້ ບໍ່ໄດ້ຂຶ້ນຈັກນີ້. ຊິເມືອເວົ້າຫຍອກບ່າວຍາວອີກ. ໂອ້ ແຕ່ວ່າມື້ນີ້ເພິ່ນໄດ້ເຮັດໄຂ່ເດ້ ພີ່ນ້ອງເນາະ. ເອົ້າ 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 ເຮີ້ຍ ຢ່າມາ ຢ່າມາ. ໂອ້ຍ ໂອ້ ໂອ້ ລູກຫົວຂຶ້ນ. ຂຶ້ນແລ້ວເດີ ບັດນີ້ເດີ. ປໍ ປາປອນ ນະ ແມງກະຊານນະ. ເດ້ ແມງກະຊານ. ເອີ ຊີວິດເອົາແລ້ວແບບ ເດ້ ເຮົາແມງແອງແດງ ເຮົາຢ່າລົງ. ເອົາບາດນີ້ ເອົາຂຶ້ນແລ້ວແມ່ເບິ່ງພຸ້ນ. ເຮັດບາດນີ້ ເອົາ ເຮັດ ມາ ເຮົາຊິຈັບໃຫ້ໄມ້ນີ້. ເອົາລູກ ເອົາ. ເອີ ເອົາ ຈັບໄປ ເອົາ. ຄົບຕົງໃຫຍ່. ໂອ້ ມັນຂາດ. ໂອ້ ນັ້ນຍັງຊິເປັນຂອງເຮົາອີກດອກ ຈັກໜ້ອຍ ຈັກໜ້ອຍ. ຂຶ້ນແລ້ວອັນນີ້. ໂອ້ ນີ້ແຫຼະວ່າປາຈະຊື້ມາປ່ອຍນະ. ເອີ. ໂອ້ ແມ່ນມັນເອົາໃສ່ຄຸ ຫຼືວ່າໃສ່ຂອງກໍໄດ້ຕິ? ແມງແດງ. ມັນບໍ່ເປື່ອຍບໍ່ແມ່ ໃສ່ຄຸ ໃສ່ອັນນີ້? ເຄີຍກິນບໍ່ແມງແດງ? ໂອ້ ແຊບເລີຍເນາະ ແກງໃສ່ຜັກອີເລີດ ອອມໃສ່ນະ. ອ້າຍ ພໍແລ້ວນະ ບໍ່ເອົາໄປພຸ້ນນະ. ເອີ ຕົວນີ້ບໍ່ລູກ. ຄລິບນີ້ກໍເອົາເປັນກັນເອງເດີເນາະ ຄຳເວົ້າຄຳຈາກໍກັນເອງເດີພີ່ນ້ອງ ບອກໄວ້ກ່ອນຫັ້ນນະ. ເອີ ເອົາແບບພໍໂລ ແບບບ້ານເຮົາເອງໂລດຊີ້ນະ. ແລ້ວພໍແຫຼະ. ນຳລ່າກົບໂຕແມ່ ຈັກຄືນີ້ຄືອ້ວນໆເນາະ. ເດ້ ມັນເຜົາ. ມັນເຜົາກໍປູກອີກ. ໂດຍ. ນີ້ ບັດນີ້ເອົາລຽບແຄມນີ້ບໍ່ບັດນີ້? ບໍ່ໄດ້ ບໍ່ໄດ້ໄປທາງ ໄປລັດ ໄປເນາະ ໄປລັດ ໄປລັດ. ອຸ້ຍ ໂອ້ ບັດຝົນຕົກນີ້ມີແນວຢູ່ແນວກິນຫຼາຍເດີ ນານ້ອງນ້ອຍນີ້ ເຫັດກໍມີ ຜູ້ ນີ້ ມີໄຂ່ຂີ້ຕະປາດ. ແຕ່ຍັງນ້ອຍນີ້ບີບ ບິນຄັກໄດ້ພີ່ນ້ອງເນາະ. ຫ້າມ ຖ້າມີກົບອີກວັນນີ້ຫ້າມພາດເດີ ໂດດຄຸບເດີ. ຄືແມງ ເຈັດ ມາແມ່ ເຮົາຊິຈັບໃຫ້. ໂອ້ຍ ເອີ ແຍງຂາດເບິ່ງ. ນີ້ເດ້ ມັນກໍທັນບໍ່ຂາດ. ໂອ້ ລູກຫົວກົບ. ເອີຍ ກົບ. ເດ້ ລູກແມງດາ. ໃສ? ເດ້ ແມ່ນ້ອຍ ນີ້ເດ້. ໂອ້ຍ ແຍງຂາດ. ໂອ້ ຄັກເດ້ ອອມນີ້. ໂອ້ຍ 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 ເນາະ ຫົວກົບນີ້ເນາະ. ກົບ ເອີ ໄວ້ນີ້ເປັນຕີນໄປແລ້ວເນາະ. ຄັກຢູ່ ຄັກຢູ່ ແຊບ ແຊບ ແຊບ. ໄຂ່ ໂອ້ ໄຂ່ມັນກໍປິວໄປແລ້ວ ມັນກໍບິນແລ້ວ. ໂອ້ຍ ມັນໄດ້ກົບຄືນີ້ ໂຕເຮັດອົ່ວໄດ້ເລື່ອງເລີຍໜ້ອຍ. ເຮັດອົ່ວກົບເຄີຍກິນຢູ່ບໍ່? ເອີ ໄປອອກເນາະ ສົ່ງ ອົບນ້ຳ ສົ່ງແບບເອື້ອຍນະໃສ່ໄດ້ ເອື້ອຍຫຍັງກໍ ເມຍນະ. ເປັນຊຸດເດ້ ເສື້ອ ນຸ່ງດຳນາມັນຖືກຂີ້ຕົມຄັກຢູ່ ມັນເບົາ. ອັນນີ້ມັນເບົາເດ້ ເປັນແພບາ. ໄກ່ປ່າບໍ່? ບໍ່ໄດ້ ໄກ່ຄົນ. ເດ້ເຜືອກ ມີຄົບ ມີຄົບເບິດເນາະ. ພິກກໍມີຮະ. ອໍ ມາເບິ່ງ ບໍ່ຢາກຂີ້ໂມ້ເລີຍນ້ອງນ້ອຍ ມີທຸກຢ່າງ ບໍ່ມີແຕ່ເງິນເນາະນ້ອຍເນາະ. ເງິນກໍມີ ເງິນກໍມີແຕ່ບໍ່ຫຼາຍ. ບໍ່ແມ່ນຂອງເຈົ້າຄືເກົ່າ. ຊິຂຶ້ນແຈໄດ້ບັດນີ້. ເອົາ ຕ້ອງເອົາໃຫ້ມັນພໍກິນໄດ໋ ບໍ່ເອົາໃຫ້ມັນກະເທີນໄດ໋. ເອົາກະເທີນນະ ຮະ ບໍ່. ຫອຍກໍຕ້ອງເອົາໃຫ້ມັນພໍຕົ້ມໄດ໋. ໂອ້ ບໍ່ ຖ້າວ່າ ໂອ້ຍ ມື້ໜ້າກ່ອນ ດຽວຊິຊື້ສົ່ງມາໃສ່ຄົວໄວ້ພີ່ນ້ອງເນາະ. ໄປຊື້ຫອຍລູກປາຄໍ ເຮົາຫ້ວຍນະ. ເອົາຍາມນີ້ແຫຼະ ລູກປາຄໍປາດຸກ. ໂອ້ຍ ນ້ອງແມ່ເດ້ ນ້ອງ ເອີ ສອງສາມງວດເອົາມາກິນ. ເອີ ເອົ້າ ຝົນຫາງຕົກນີ້ກໍອອກລູກແຫຼະ. ໂອ້ຍ ລູກ ມາ ມາ ມາ. ອໍ ອີຫຍັງ? ເອົາ ຢ່າໄປຮຸບ. ໂອ້ ຍໍເລີຍແມ່ ຍໍເຫັນວິດແມ່. ຂຶ້ນແມ່. ເຮັດບາດ ເຮັດ ຊິໄດ້ຮ້າຍກັນບັດນີ້ລະບາດ. ເອົາ ເຮັດ ເຮົາລົງເລີຍ. ເອົາ ເອົາຊະ. ນາງນ້ອຍຫົວກົບເນາະ. ເອີ ຈັບແຕ່ຈໍ້ຊັ້ນແລ້ວ. ນີ້ຈັບຮ່ອນໃສ່ບ່ອນນ້ຳໃສນ້ອຍເດີ. ເບິ່ງ ດຽວອ້າຍຕັ້ງກ້ອງໄວ້. ໂອ້ຍ ພີ່ນ້ອງເນາະ. ນີ້ເອົາລົງບ່ອນນ້ຳຊິໄດ້. ນີ້ ນີ້ ເອົາຊະ ຢ້ານເພິ່ນຮ້າຍນະພີ່ນ້ອງ. ແມງແດງ ກິນບໍ່ແມງແດງ? ເອົາໂລດນາ. ຊິເລືອກບໍ່ຂີ້ເຫຍື້ອ? ຂອງກິນນະ. ໃສ່ສະວິງພໍດີຄ່ະ. ເມືອກໍເລືອກເອົາໃໝ່ໄປເລີຍເນາະແມ່ເນາະ. ໃສ່ສະວິງກ່ອນລູກ. ໂຕໃດ? ອັນນີ້ ນີ້ ນີ້ລູກຮວກນະ. ນີ້ ໂອ້ ພີ່ນ້ອງເນາະ. ໄປສອນນ້ອງຫັ້ນເນາະ. ລູກປາຄໍໄດ້ນ້ອງນັ້ນນະ. ເອົາບໍ່ປາຕາ? ເອົາໄປເບິດແລ້ວ ຈົນພໍກິນພຸ້ນແຫຼະ. ຫອຍເດ້ ມີບໍ່ນ້ອງນະ? ມີ ບໍ່ອຶດ ແຮງບໍ່ອຶດຫອຍ. ນັ້ນ ບໍ່ຂີ້ເມົາ. ແຕ່ເພິ່ນວ່າເນາະ ໂອ້ຍ ມີແຕ່ແນວບໍ່ອຶດວ່າ. ມັກບໍ່ອຶດອີກແຫຼະ. ຊ່ວງມັນມີບໍ່ອຶດ. ເອົາ ຊ່ວງບໍ່ມີແລ້ວເວົ້າບໍ່ທາງຕິ. ຈັກໜ້ອຍມັນກໍຂຶ້ນແລ້ວນີ້ລູກ. ຊ່ວງບໍ່ມີເຮົາກໍ ເດ້ນີ້ ມັນກໍບໍ່ຢາກຖືກແລ້ວນີ້ ມັນເປັນຕີນໄປມື້ອື່ນ. ອັນນີ້ນັ້ນ ອັນນີ້ນັ້ນລູກຮວກຂຽດນ້ອຍບໍ່? ໂດຍ. ເອົາອີກ ເອົາອີກ ບັດນີ້ນີ້ ເລາະໄປນີ້ ຢ້ານວ່າຖືກແມງກະດານີ້. ໂອ້ຍ ໂອ້ ແມງກະດາເດ້. ຢູ່ໃສ? ແຟນຢາກໄປໜອງນັ້ນແຫຼະ. ດຽວກໍລົງຢູ່ນ້ຳມັນເລີຍ. ໂອເຄ ໂອເຄ ເອົາອີກບັດນີ້ ອີກບັດນີ້. ວັນນີ້ກໍແມ່ໄປບາບສາວດອກ. ໄດ້ ເຮົາຊິ ຄ່ຳເຮົາກໍເຮັດໃຫ້ນະ. ໂອ້ ເພິ່ນມັກມຸດນ້ຳເພິ່ນວ່າ. ໂອ້ຍ ເຢັນໆ ກົບຖືກແລ້ວບາດ. ມັນມາທາງນີ້ແຫຼະ ພໍຫາກົບນະ. ເອົາ ຈຳເຈົ້າເອົາໄວ້ອັນໃດພໍ່ນະ. ອຸ້ຍ ແມ່ເອ ໂອ້ຍ ແມ່ໝູເຕັ້ນ ຊິທຳໄດ້ປະມານຢ່າງກັບເຕັ້ນ. ໄປ ເອົາ ພີ່ນ້ອງເນາະ. ລົງນ້ຳ. ເອົາ ຜູ້ໜຶ່ງນ້ຳເລິກ ຜູ້ໜຶ່ງນ້ຳຕື້ນ ເອົາເບິ່ງ. ໂຊເລກັນໄດ້ທາງນັ້ນ. ພຽງພໍບໍ່ ຫຼືວ່າເຈົ້າເຮັດຕ່ຳເອົາຊິບໍ່? ບໍ່ເລີຍ ເລິກອີ່ຫຼີ ນ້ຳ ນີ້ເຮົາຂຸດເດ້. ອັນງ່າຍຂຽດນ້ອຍແມ່ນບໍ່? ມາ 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 ໄອ້ບັດນີ້ໄປບັດນີ້ ໄປໜອງລຸ່ມ. ໄດ້ຫຼາຍເຕີບບໍ່ລູກ? ຈະພໍກິນແລ້ວບໍ່? ໂອ້ຍ ຫາກັນ 2 ບາດ ເນາະ ໂຕນ້ອຍໆ ໜຶ່ງອີກຢູ່ຫັ້ນ. ເອົາຮອດປາມານຳເບິ່ງ ປ່ອຍກ່ອນ. ເອີຍ ປາກໍປາທຳມະຊາດ ໃຄດອກເນາະ ປາຊື້ມາລ້ຽງ. ປາຊື້ມາລ້ຽງແຫຼະ ເງິນແມ່ຂາຍເຫັດມື້ນັ້ນແຫຼະ. ຂາຍເຫັດບໍ່? ໂດຍ ໄດ້ ໄປ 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 ໃຫຍ່ໄວ້ ໃຫ້ນ້ອງນ້ອຍໄດ້ປີ້ງ. ໄປ. ໂອ້ ໂອ້ ນີ້ປາຄໍ ໄວ້ດິໃຫຍ່ເນາະ. ຂຶ້ນມາ ຂຶ້ນມາ. ເອີ ມຶງອະ. ອໍ ໂຕ ໂອເຄ ເຮັດ ໄວ້ໃຫຍ່ຢູ່ປາຄໍເນາະ ແລ້ວມາກະຕອກມາ. ນີ້ໆໆ ພີ່ນ້ອງເນາະ ແມງຕັບເຕົ່າອອກລູກທາງຫຼັງ. ນີ້ລະເລືອກເອົາໃໝ່ເດີ. ອັນໃຫ້ເຖົ້າແມ່ເຮັດໃຫ້ເນາະແມ່ເນາະ. ວ່າໄດ້. ໂອ້ ມື້ເຊົ້ານີ້ຂູດແກງແຕ່ເດິກໆ. ເມຍເຮົາມັກຫາກິນໄດ໋ ບໍ່ແມ່ນເວົ້າດອກ ຢາກມານຳຢູ່ໄດ໋ ເຮົາວ່າ ອຸ້ຍ ໂອກາດໜ້າກ່ອນ ໂອກາດໜ້າກ່ອນວ່າ. ນະ ຖືກໃຈເດ້ເນາະ. ເອົາມືນະກະຕານໃຫ້ໄດ້ລູກໃຫ້ນ້ອງ ວານນີ້ກໍຍັງຖືກຢູ່ ມັນຂຶ້ນໄວຂຶ້ນໄດ້ ມື້ອື່ນບໍ່ມີ ມື້ອື່ນ. ຍັງເອົາລູກຮວກນະ. ຈຸມາໝາກໜຶ່ງເດ້ ໃຜຢາກມາຊອນໄດ້ນະ. ເຂົາບໍ່ໃຫ້ ໂຢເນາະ ນາເຮົາເນາະ ຫວງໄວ້ເດີ. ໄດ້ໄມ່ໜ້ອຍເລີຍ. ເຮັດເບຍໄດ້ ເຮັດເບຍໄດ້ ມັນອອກເດີ ມອງໄປກ່ອນເນາະ. ນ້ຳເລິກເນາະ. ບັດຕອນໃຫ້ລົງແຕ່ບິດ ເອີຍ ເຮົາບໍ່ມີຊົງເສື້ອ ເຮົາຢ້ານປຽກເພິ່ນນະ. ບັດພໍໄດ້ລົງແລ້ວ ຢາກມຸດນ້ຳບາດ ຢາກຫຼິ້ນບາດ. ຮູ້ສຶກຫຍັງໄດ້ໜັກເລີຍບາດ. ກົບຈັກເຮີ້ຍ. ຮະ? ກົບເອບຈັກ. ຮະ? ບໍ່ກົບເອບ ກ້ອນຫີນຈັກ. ເຮັດ ເຮັດ. ໂອ້ ສະເພາະຈັ່ງໜັກ. ເອົາມາ ມາ ມາເຮັດ ເຮັດໂຕເຮັດເປັນ ເອົາ ຢ່າໄປ ທຳເຮັດ ເອົາ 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 ເຮັດ ຢ່າພາເອົາຂຶ້ນແມ່ ເອົາ ເອົາ ເອົາເຮັດ ຈະເອົາແມງແດງຫັ້ນລະ ເອົາແມງແດງໃຫ້ອ້າຍ ນີ້ໂຕອັນ ໂຕເຂົາເອີ້ນແມງກະສານບໍ່ວະ? ເນາະ ແມງກະສານເດ້ ມັນຫອມເນາະ ຍົບໆນີ້ ດີໆ ຍົບໆນີ້ ຄັກບາດນີ້ ຂີ້ກະຂີ້ຕອງບາດ ເອົາເຮັດ ແມງກະສານຢ່າງອອກ ອັນເຈົ້າຈຸ່ມລົງນ້ຳກ່ອນນ້ອຍ ນີ້ໆ ແລ້ວຈັບຂີ້ເຫຍື້ອອອກວະນີ້ ນັ້ນແຫຼະ ເອົາຂີ້ເຫຍື້ອ ໂອ້ຍ ຖຽງກັນອຶກທຶກ ພີ່ນ້ອງເອີຍ ປັດອອກ ກັນໄປບໍ່ໄດ້ຫອຍລະວັງມັນພໍກະເທີນນີ້ ຊິງົມໃຫ້ອ້າຍບໍ່ໄປນ້ອງ ຊິງົມ ໂອ້ ຫອຍບໍ່ຮອດ 10 ໝາກເນາະ ເທີນກິນນີ້ ເອົາບາດ ເດ ເອົາ ປຸ້ຍ ເອົາອອກກ່ອນປານ ແມງກະສານອອກໝົດເລີຍ ໄວເນາະ ແມງກະສານເນາະ ບິນເນາະ ໂອ້ ບໍ່ແລ້ວເຮົາຊິເລືອກໃສ່ຖົງຢາງ ຕົກເອົາໃຫ້ອ້າຍໃນແມງກະສານ ນີ້ ໂຕນີ້ແລ້ວມັນເຮັດໃຫ້ລົດຊາດມັນຫອມນະ ແຊບນີ້ແລ້ວ ແຊບນັ້ນແຫຼະ ແມງກະສານ ບັດຍາມນະກໍມີແຕ່ແກ່ນແມງກະສານໃນຍາມນະ ບໍ່ ມີແຕ່ແມງກະສານລ້ວນໆນະ ກັບແມງອັນ ເຈົ້າໜ້ອຍເອົາຫົວເຂົ້າຄອກນະ ມີແຕ່ແກ່ນແມງ 2 ບາດ ກັບນ້ອຍໆ ລູກແມງກະດາໃຫຍ່ເນາະ ໂອ້ຍ ແມງ ແມງດາ ອໍ ຄັກໆໆໆ ພີ່ນ້ອງເນາະ ຫຼາຍເຕີບ ຫຼາຍເຕີບບໍ່ລູກ ໄປເຖິງນ້ອງ ມັນກໍຄູນກັບບັກຫອຍນະ ໄປພີ່ນ້ອງ ໄປຕໍ່ໜອງນັ້ນ ເພິ່ນວ່າໜອງນັ້ນມີຫຼາຍ ມີແຕ່ລູກປາຊິງ ດຽວສອນໜອງນັ້ນແລ້ວຈັ່ງມາຫວ່ານເຂົ້າ ໄປໆ ໃຫ້ມັນໄດ້ພໍກິນກ່ອນພີ່ນ້ອງເນາະ ກະເທີນ ເດີ ບໍ່ໃຫ້ມາໃກ້ເດີ ເອົາ ບ່າວຍາວເພິ່ນກຳລັງຍັງໄປເຮືອນນ້ອງຟ້ານ້ອງງາຢູ່ພີ່ນ້ອງເນາະ ຍັງບໍ່ທັນເມືອ ອໍ ຫອຍເດື່ອກໍມີ ຫຍັງເນາະ ສະເພາະເພິ່ນຈັກວ່າມີຫຼາຍເດ້ຢູ່ໃນກິນແຖວເພິ່ນ ຮະ ພໍໆນະ ສ່ຳກັບລັບບາງວ່າຊັ້ນເນາະ ໄປ ໂອເຄຊະພີ່ນ້ອງເອີຍເນາະ ດຽວຕາມຊິເຮັດເປັນຄລິບດຽວ ດຽວມັນຍາວໂພດນະ ດຽວອາດຈະແບ່ງເປັນສອງຄລິບເນາະພີ່ນ້ອງເນາະ ມັນຈັ່ງພໍດີເບິ່ງໜ້ອຍ ເພື່ອສອນເພື່ອຫຍັງແລ້ວ ບູ ເຄີຍຂີ່ບໍ່ຄວາຍ ອັນງົວຄວາຍນີ້ນ້ອຍ ແຕ່ງນ້ອຍ ໂອ້ຍ ໄປລ້ຽງ ເອົາງົວຢູ່ທີ່ກົກທຳໄມ ງົວອັນມັນຢຽບຫຼັງຕີນນີ້ ຈົນຖລອກປອກເປີກ ວ່າຈູງງົວກິນຫຍ້າ ບໍ່ໄດ້ໄດ້ອັນລູກປາໃສ່ບໍ່ລູກກະໂພ ມັນໄດ້ກ່ອນແມ່ ມັນໄດ້ກ່ອນ ກະວ່າໄດ້ບໍ່ ກະ ເຫັນບໍ່? ເວົ້າຄື ເວົ້າຄືເດ້ພີ່ນ້ອງ ປານະ ລູກແມ່ປ່ອຍອັນນັ້ນກໍແມ່ນແລ້ວ ປາປ່ອຍກໍຊິອັນນີ້ບໍ່? ປາປ່ອຍກໍຊິກິນ ໃຫ້ມັນໃຫຍ່ກ່ອນ ປາປ່ອຍກໍ ປາ ລູກປາໂກ ແຕ່ຍາມນັ້ນມັນບໍ່ໄດ້ມີ ບໍ່ໄດ້ມີບໍ່? ມັນຍັງຢູ່ບໍ່ນີ້? ຍັງ ອໍ ນ້ອຍຊ່ຳແຂ້ງນ້ອຍ ໂອ້ຍ ພໍເດ້ເນາະ ນ້ຳຍັງໜ້ອຍຄືເກົ່າບໍ່ ຫຼືວ່າມັນນີ້ລະບໍ່? ແນວມັນເປັນຮ່ອງເດ້ເນາະ ເຫັດດິນກໍເລີ່ມອອກຫຼາຍແລ້ວພີ່ນ້ອງເອີຍເນາະ ເລີ່ມຫຼາຍແລ້ວນະ ແກງໄດ້ໝໍ້ ແມ່ນ້ອງມິນນີ້ເພິ່ນຢາກມາຢູ່ ແຕ່ວ່າມາກໍບໍ່ມີຜູ້ໄປ ພາໄປຫາ ວ່າຊັ້ນ ມາຊິໄດ້ຖ່າຍຄລິບຖ່າຍຫຍັງ ແບບບໍ່ມີເວລາໄປພີ່ນ້ອງເອີຍ ນອກຈາກວ່າມາແຕ່ເຊົ້າແຫຼະ ມາສູ່ແມ່ເພິ່ນ ເອົາແມ່ເພິ່ນພາໄປຫານັ້ນ ໄດ້ວ່າຊັ້ນນະ ອີກສອງສາມມື້ກ່ອນ ອັນນີ້ເຮົາກໍຊິເຕັມໝໍ້ແກງໜ້ອຍໜຶ່ງ ມື້ເຊົ້ານີ້ໄດ໋ ມີແຕ່ດອກຈູມ ມັນພວມເລີ່ມອອກ ຫຼືວ່າມັນຢາກຫ້ວຍແລ້ວ? ພວມເລີ່ມອອກເດ້ ຫູບຶ້ງບໍ່ນີ້ກະ? ໂອ້ ບໍ່ໄດ້ອັນຮຳໃສ່ເຈ້ຍເນາະ ຢ່າງໜ້ອຍກະເຫັດລະງອກອອກໃຫ້ລູກເອີຍ ປວດຢູ່ ປວດຢູ່ ອໍ ມັນຊິອັນ ເອີ້ນວ່າມີແມງດາຈັກຄົນບໍ່ໄດ້ຕອກ ແມງດາ ອີ່ຫຼີແມງດານະ ມັນມັກຢູ່ໃນໜອງ ຄົນທີ່ແບບ ຄົນບໍ່ ບໍ່ ຍຸບຢູ່ຫັ້ນ ລູກປາຄໍ່ເຫັນບໍ່? ໂອ້ຍ ທ້ວງແບບຈັ່ງຕື່ນ. ເອົາ ຄືບໍ່ໄປຕັກບ່ອນລູກມັນຊະ? ສອງສາມບ່ອນພຸ້ນ ເນາະ ເນາະ. ໃຫ້ເຖົ້າພໍ່ລາວເອົາແຫມາລັກດັກຕຶກ ມັນກະໄດ້ເອົາແລ້ວ ແມ່ມັນ ອັນໂຕເຈົ້າເວົ້າເຮົາ ອັນບີແຂ້ງນະ. ໂອ້ ພີ່ນ້ອງ ແມ່ນຄວາມແມ່ລາວອີ່ຫຼີເລີຍນະ. ນີ້ ນ້ຳເພື່ອນນຸ່ນໂລດພີ່ນ້ອງ. ໂອ້ຍ ບໍ່ຢູ່ດອກແຍງນະ ຊະວ່າຄືມັນຖືກອີ່ຫຼີກະ ຕຳວຶ້ນໄປເລີຍນະ. ບໍ່ຢູ່ ບໍ່ຢູ່. ໄປອ່ານເຮົາຊິໄປ ເອົາທາງພີ້ ໄປທາງພີ້ ແລ້ວຊິຂຶ້ນໃສ ແລ້ວຊິຂຶ້ນຕະພັງນັ້ນບໍ່? ສອງໝູ່ເນາະ ສອງແມ່. ມື້ໜ້າຊິເອົາເບັດແກງມາ ເອົາເບັດແກງມາເລີຍ ແກງໆ ໂອ້ ສວບປັບໂລດໄດ້ນີ້. ພີ່ນ້ອງເນາະ ຖ້າລຸ້ນໃນຄລິບຕໍ່ໄປວ່າໜອງນີ້ເພິ່ນຊິໄດ້ປາຄໍ່ໃຫຍ່ທີ່ເພິ່ນຕາມຫາບໍ່ ພີ່ນ້ອງ. ແມ່ນົກນ້ອຍເພິ່ນວ່າເຮົາບີແຂ້ງນີ້ ແຕ່ວ່າຕອນນີ້ເຈີຂອນແລ້ວ ບໍ່ທັນໄປຮອດໃສເນາະ. ເອົາ ໂອເຄພີ່ນ້ອງ ສະບາຍດີເດີພີ່ນ້ອງເດີ ບາຍບາຍ.